ລູກຊາຍເພິ່ນມາຮັບໃບປະກາດ. ໂອເຄ ໄດ້ແລ້ວ. ມັນໃຜແດ່ບອສ? ມັນໃຜຫະ? ຫວາ. ຫຼັງຈາກຮັບໃບຢັ້ງຢືນແລ້ວເຮັດຈັ່ງໃດລູກ? ໄປທາງໃດບາດນີ້? ເຂົ້າໄປໝອບນຳແມ່ຄູ ກິນເຂົ້າຢູ່ນຳແມ່ຄູເນາະ. ພາກັນແລ່ນໄດ້ບາດນີ້ໄດ໋. ຈາກແລ້ວຈະຄ່ອຍຖ່າຍຮູບກັບພໍ່ກັບແມ່ເນາະ. ຜູ້ຍິງນີ້ ເວລາເພິ່ນເອົາໄປເຮັດນາ ເຮັດຄືໃຫ້ເຮັດ ທັງໝົດນັ້ນເອື້ອຍໃຫຍ່ ອ້າຍໃຫຍ່ ເຮົາເຊັ່ນດຽວກັນເດີ. ຜູ້ຍິງເຂົ້າໄປຈັ່ງໃດເນາະ ເນາະ ຜູ້ຊາຍເນາະ ຈື່ໄດ້ລູກເອີຍ ແຕ່ວ່າຢ່າໄວຫຼາຍ ເວລາເຮົາໄປຖ່າຍ ຈະມີມືກ້ອງມາຖ່າຍຮູບໃຫ້ເດີ. ເອົາໄປປະກາດ ເອົາ ມີທາງອັນນັ້ນ ຫົວໜ້າຫ້ອງການສຶກສາເມືອງມາມອບ. ທາງນີ້ ພິເສດ ທາງບໍລິສັດເອັສທີ ເມືອງໄທປະກັນໄພ ຈາກນະຄອນຫຼວງວຽງຈັນ ຈະມາໃຫ້ຄວາມຮູ້ກ່ຽວກັບປະກັນອີກດ້ວຍ. ເປັນກຽດເຂົ້າຮ່ວມໃນງານສຳຄັນຄັ້ງນີ້ມີ ໜຶ່ງ ທ່ານອາຈານ ນາງ ຂັນຄຳ ສຸດສະໜັບສະໜູນ ກຳມະການພັກເມືອງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງວຽງຄຳ ຂໍໃຫ້ກຽດເຂົ້າຮ່ວມ ຂໍສຽງເຊີນ. ທ່ານ ບົວລຽນ ພູມມະຈັນ ກຳມະການພັກ ງ ເລຂາຄະນະພັກຮາກຖານ, ນາຍບ້ານໂນນສະຫວ່າງ ພ້ອມທັງເປັນຄະນະພັດທະນາການສຶກສາຂັ້ນບ້ານ ກໍມີກຽດມາຮ່ວມ ຂໍຊົມເຊີຍ. ທ່ານອາຈານ ພຸດທິໄລສັກ ພຸດທະສີ ຜູ້ອຳນວຍການໂຮງຮຽນອະນຸບານ ແລະ ປະຖົມ ພຸດທິໄລສັກ ກໍມີກຽດມາຮ່ວມ ຂໍຊົມເຊີຍ. ມີບັນດາທ່ານຂະແໜງການອົງການຈັດຕັ້ງມະຫາຊົນເມືອງວຽງຄຳ, ຜູ້ອຳນວຍການໂຮງຮຽນອ້ອມຂ້າງ ທັງພັກລັດ ແລະ ເອກະຊົນ, ອຳນາດການປົກຄອງບ້ານໂນນສະຫວ່າງ, ບ້ານອ້ອມຂ້າງ ແລະ ຮອງອຳນວຍການ ພ້ອມດ້ວຍທີມງານຈາກບໍລິສັດເອັຟທີເມືອງໄທປະກັນໄພ ມາຈາກນະຄອນຫຼວງວຽງຈັນ ກໍມີກຽດມາຮ່ວມ ຂໍຊົມເຊີຍ. ມີພະນັກງານ ຄູອາຈານ, ຜູ້ປົກຄອງ ແລະ ນັກຮຽນ ກໍເຂົ້າຮ່ວມຢ່າງພ້ອມພຽງ ຂໍຊົມເຊີຍ. ຕໍ່ໄປ ຂໍຮຽນເຊີນທ່ານອາຈານ ພຸດທິໄລສັກ ຜູ້ອຳນວຍການໂຮງຮຽນພື້ນຖານຂອງໂຮງຮຽນໃນໄລຍະຜ່ານມາ ແລະ ປະຫວັດຫຍໍ້ການປະຕິບັດວຽກງານຂອງທ່ານ ປ້າ ພູມມະນີ ໃນໄລຍະຜ່ານມາ ຂໍຮຽນເຊີນ. ຮຽນທ່ານອາຈານນາຍ ພັນຄຳ ສິດສະນະວົງ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງວຽງຄຳ ທີ່ເຄົາລົບນັບຖືຢ່າງສູງ. ຮຽນຄະນະປະທານທີ່ເຄົາລົບນັບຖື, ຮຽນບັນດາແຂກທີ່ມີກຽດ ທ່ານຍິງທ່ານຊາຍທີ່ນັບຖື. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ເປັນທີ່ຊົມຊື່ນເປັນຢ່າງຍິ່ງ ທີ່ໄດ້ມີໂອກາດຈັດພິທີສະຫຼຸບວຽກງານການສຶກສາປະຈຳສົກປີ 2021-22 ໃນມື້ນີ້. ສະນັ້ນ ຂ້າພະເຈົ້າຂໍອະນຸຍາດຜ່ານບົດສະຫຼຸບ ແລະ ທິດທາງແຜນການໃນຕໍ່ໜ້າ. ບົດສະຫຼຸບວຽກງານການສຶກສາປະຈຳສົກປີ 2021-22 ແລະ ທິດທາງແຜນການສົກຮຽນ 2022-23. ໜຶ່ງ ສະພາບລວມທົ່ວໄປຂອງໂຮງຮຽນ. ໂຮງຮຽນເດັກ, ໂຮງຮຽນອະນຸບານ ແລະ ປະຖົມເພັດວິລະສັກ ເປັນໂຮງຮຽນເອກະຊົນທີ່ໄດ້ຮັບອະນຸຍາດຈາກທ່ານເຈົ້າເມືອງວຽງຄຳ ສະບັບເລກທີ 296 ທັບ ຈມ ວຄ ລົງວັນທີ 16 ເດືອນ 11 ປີ 2015 ຊຶ່ງມີຂອບເຂດທີ່ຕັ້ງດັ່ງນີ້: ຕັ້ງຢູ່ບ້ານໂນນສະຫວ່າງ ເມືອງວຽງຄຳ ແຂວງວຽງຈັນ, ທິດເໜືອຕິດກັບໜອງຂອງທ່າລວກ, ທິດໃຕ້ຕິດກັບເສັ້ນທາງພົມດີເມືອງເກົ່າ, ທິດຕາເວັນອອກຕິດກັບເມືອງທ່າບົງທອງ, ທິດຕາເວັນຕົກຕິດກັບເມືອງມ່ວງ. ປະກອບມີຫ້າອາຄານ ແບ່ງເປັນອາຄານສອງຫຼັງ. ອາຄານຫຼັງທີໜຶ່ງແມ່ນໂຮງຮຽນເດັກ, ຫຼັງທີສອງແມ່ນໂຮງຮຽນອະນຸບານ, ຫຼັງທີສາມແມ່ນໂຮງຮຽນປະຖົມ, ລວມທັງໝົດມີ 14 ຫ້ອງ. ລະບົບການຈັດຕັ້ງ ແລະ ສະຖິຕິ. ໜຶ່ງ ລະບົບການຈັດຕັ້ງ. ຜູ້ອຳນວຍການໜຶ່ງທ່ານ, ຮອງຜູ້ອຳນວຍການໜຶ່ງທ່ານ, ຄະນະອຳນວຍການສາມທ່ານ ແລະ ມີພະນັກງານຄູອາຈານສອນທັງໝົດ 23 ຄົນ, ຍິງ 21 ຄົນ. ຊັ້ນປະລິນຍາຕີສອງຄົນ, ຍິງໜຶ່ງຄົນ, ຊັ້ນສູງ 10 ຄົນ, ຍິງເກົ້າຄົນ, ຊັ້ນກາງຫ້າຄົນ, ຝຶກອົບຮົມສອງຄົນ, ຍິງສອງຄົນ. ແບ່ງອອກເປັນຫ້າໜ່ວຍງານດັ່ງນີ້: ໜ່ວຍງານການສຶກສາກ່ອນໄວຮຽນ, ໂຮງຮຽນເດັກອະນຸບານ, ໜ່ວຍງານສາຍສາມັນສຶກສາຊັ້ນປະຖົມ, ໜ່ວຍງານຄຸ້ມຄອງບໍລິຫານ, ໜ່ວຍງານອົງການຈັດຕັ້ງມະຫາຊົນ. ຕໍ່ໄປເປັນການມອບໃບຢັ້ງຢືນຈົບການສຶກສາຂັ້ນອະນຸບານສາມ. ບັດຄຳ, ນາງອຳໄພວັນ, ນາງສະຫຼາພອນ, ນາງທິບວິໄລ, ນາງປານີ, ນາງພອນທິດາ, ທ້າວທອງສະຫວັນ, ທ້າວສອນມີໄຊ, ທ້າວທະນູເພັດ, ທ້າວສາຍພານິດ. ຂໍສຽງຕົບມືໃຫ້ນັກຮຽນອີກຄັ້ງໜຶ່ງ. ເອົາເປັນຈັງຫວະເດີພວກຫຼານເດີ. ທ້າວພຸດຕະວັນ, ທ້າວກຽດຕິກຸນ, ທ້າວນະລົງສັກ, ທ້າວເຊນນະຄອນ, ທ້າວໂທນີ, ທ້າວແສງພະຈັນ, ທ້າວສຸກນິລັນ, ທ້າວທະວີໂຊກ, ຕົ້ນກ້າ, ທ້າວເດດອະລຸນ, ທ້າວທະວີສັກ, ທ້າວແສງໄຊໂຍ, ທ້າວທະວີໄຊ, ທ້າວປັນຍາໂຊກ, ທ້າວອິນທະສອນ, ທ້າວທະວີໂຊກ ເວດໂລ. ຖ່າຍບໍ່ໄດ້ເລີຍ ຊິເດີນເບື່ອ ລາໄປປ່ຽນ ໄປແປງໂຊກ ໄປ ຍິ້ມເດີ ພວກຫຼານເດີ ພໍ່ແມ່ຖ່າຍຮູບ ຖ່າຍຮູບ. ໂອ້ຍ ເຫັນໄໝລະ ໂອ້ຍ. ບໍ່ຖືກຂອງເພິ່ນ ບໍ່ເອົາແທ້ເນາະ. ວັນຢືນຊື່ໆລູກ. ເອງ. ໄອຄອນ ໄອຄອນຍິ້ມເດີ. ເບິ່ງຫົວເບິ່ງຮູບຕິ. ຖ່າຍຮູບລວມເພື່ອເປັນທີ່ລະລຶກໃຫ້ຫຼານນ້ອຍ. ເອີ ພໍດີເລີຍຫັ້ນນະ ໄດ້ເລີຍ. ເອີ ຈັບດີໆ ງາມ. ຫົວຄວັນກັນເລີຍ. ພັນ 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 ຈັບຂຶ້ນມາເລີຍ. ຜູ້ຍິງທັງເຫຼືອທັງຫຼັງຢືນກໍໄດ້ ອັນເປັນແຖວສອງຜູ້ຍິງຫັ້ນນະ. ສຸພັນທອນ. ເຊັນ ແລະ ພິມນ້ຳຕາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງວຽງຄຳ ອາຈານຄາດຄຳ ສຸດສະໜໍ່ເຫັນ. ຂໍເຊີນທ່ານນາງຄາດຄຳ ສຸດສະໜໍ່ເຫັນ ອອກມາເພື່ອເປັນກຽດມອບໃບຊົມເຊີຍຂອງພວກເຮົາ. ຂໍຮຽນເຊີນ. ຊັ້ນ ປ.5 ຂອງໂຮງຮຽນເດັກຜູ້ຍິງອະນຸບານ ແລະ ປະຖົມສົມບູນເຮັດວຽກໃນຊັ້ນນີ້ ສຳເລັດການສຶກສາຊັ້ນປະຖົມທັງໝົດໃນປີນີ້ ຂຶ້ນມາກ່າວຄຳປະຕິຍານຕົນ ກ່າວຄຳຂອບໃຈຕໍ່ຄູອາຈານ ແລະ ບັນດາທ່ານຜູ້ປົກຄອງ ຕະຫຼອດໄລຍະເວລາທີ່ພວກຫຼານໄດ້ເຂົ້າມາຮຽນ ເລີ່ມແຕ່ຢູ່ຫ້ອງຮຽນເດັກອະນຸບານ ແລະ ຊັ້ນປະຖົມເຮັດວິໄລສັກ ໂດຍໄດ້ຮັບການເອົາໃຈໃສ່ເບິ່ງແຍງດູແລຈາກແມ່ລ້ຽງເດັກ, ສາວຄູ ແລະ ນາຍຄູເປັນຢ່າງດີ. ເມື່ອກັບລູກໆ ຄອບຄົວ ພ້ອມທັງອົບຮົມສັ່ງສອນໃຫ້ເປັນເດັກດີ, ມີຄວາມຮູ້, ມີຄວາມສາມາດ ແລະ ມີຄຸນສົມບັດສິນທຳປະຕິວັດ, ພ້ອມທັງມີໝູ່ເພື່ອນທີ່ດີ ຄອຍເປັນກຳລັງໃຈໃນຍາມທີ່ພົບອຸປະສັກ ແລະ ແບ່ງປັນຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ. ໃນມື້ນີ້ ພວກຫຼານທຸກຄົນມີຄວາມປີຕິຊົມຊື່ນ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ສຶກສາຢູ່ໂຮງຮຽນ